ຫົວເຫັດມື້ວານນີ້ ວັນທີ 4 ເດືອນ 8 ປີ 2026 ຮອດສີ່ກໍເນາະ ນີ້ດິນຂອງຕອນນີ້ ເຮັດມາແຕ່ພຸ້ນແຫຼະ ປະມານ 100 ປາຍກວ່າແມັດ 120 ແມັດ ໜ້າຈະໄດ້ຢູ່. ມາຮອດນີ້ ແລ້ວກໍບົກຕົ້ນນີ້ ແມ່ນຢູ່ກາງຂອງດິນ ແລ້ວກໍມີສາຍໄຟລົງໄປທາງພຸ້ນ. ເຮັດຮອດນີ້ຍັງເຫຼືອຢູ່ ຍັງເຫຼືອຢູ່ເກາະໜຶ່ງ 14 ແມັດ ກໍຈຳແຈນີ້ ແຈແດນຕົວນີ້. ແລະທາງນີ້ແມ່ນເອົາໄປແລ້ວ ຢູ່ທາງນີ້ແມ່ນເຮັດໄປຮອດເກືອບເຄິ່ງໜຶ່ງແລ້ວ ດິນ ອັນນີ້ຕຽມປູກເຄື່ອງຂອງ ປູກພືດ ປູກເຕັມຢູ່ນີ້ກໍປະມານຢູ່ຫຼາຍເຕີບເດ້ນີ້ ເບິ່ງກໍເດີ ໜຶ່ງ ສອງ ສາມ ສີ່ ຫ້າ ປະມານ 5-6 ພັນ ປະມານ 6,000 ຕົ້ນ ກໍປູກດາວເຮືອງ ຫຼາຍເຕີບ. ອັນນີ້ແມ່ນເຮັດມື້ວານ ວັນທີ 4 ເດືອນ 8 ປີ 2026 ເຮັດຮົ້ວ ເອົາຕາໜ່າງມາໃສ່ນີ້ ຕາໜ່າງເກາະໜຶ່ງນີ້ 600,000 ລາຄາມັນ 600,000 ຍາວ 15 ແມັດ ຍາວ 14 ແມັດ ບໍ່ແມ່ນ 15 ແມັດ ຍາວ 15 ແມັດ ທາງສູງມັນແມ່ນແມັດ 50 ກໍໝົດຫຼາຍເຕີບນະ. ກວ້າງເຕີບໄດ໋ຕົວນີ້ ໄຖຕຽມດິນໄວ້ລຽບຮ້ອຍ ຊິຫຶມໆນ້ຳຕົວນີ້ ມັນຢາກອົມນ້ຳ ຫາວິທີວ່າຊິລະບາຍນ້ຳນີ້ ບາງທີເຮົາອາດຈະຂຸດນ້ຳ ບາງທີເຮົາຈະຂຸດທາງກາງນີ້ ໄຖໃຫ້ນ້ຳໄຫຼອອກມານີ້. ນ້ຳໄຫຼອອກມາທາງກາງ ນ້ຳໄຫຼອອກມາທາງກາງນີ້ ໃຫ້ມັນລະບາຍມາທາງນີ້ ລະບາຍທາງຂ້າງ. ເພາະຈະຕຽມແປງປູກອີກຕໍ່ໄປ ຊິປູກຊົນນັ້ນມານີ້ ຈັກ 2,000 ຕົ້ນ. ລະບົບນ້ຳເຮົາ ເປັນຈັ່ງໃດ ປັກໄຟຄືເອົາໄວ້ຢູ່ໃນນີ້. ອັນຕະລາຍແທ້ນີ້.